ປາກັງນີ້ ຖ້າເປັນພາສາຂອງເຜົ່າກະໂດເອີ້ນຈະເປັນ ອັນນີ້ພາສາເຮົາເອີ້ນວ່າ ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈນະ. ກະສຳລັບ EP ນີ້ກະເຮົາຢາກອັບເດດບັນຍາກາດກິນເຂົ້ານະທຸກຄົນ ເປັນອາຫານຄາບທ່ຽງນະ. ເຮົາຈະມີອາຫານຄາບທ່ຽງໃດ ເພາະວ່າກະຕອນເຊົ້າກໍຍັງບໍ່ທັນກິນເຂົ້າ ໄປກິນຕອນທ່ຽງເລີຍ ເຮົາກໍເອີ້ນວ່າອາຫານຄາບທ່ຽງນະ. ແທ້ຈິງກໍເປັນອາຫານຄາບເຊົ້າແຫຼະທຸກຄົນນະ. ອັນນີ້ຈະເປັນອາຫານຄາບທ່ຽງຂອງເຮົາ ອັນນີ້ຈະເປັນປາກັງໃດ ປາກັງຂອງອັນອ້າຍເຂີຍເພິ່ນນະ ໄປເອົາບາງຢ່າງຫັ້ນ ດົກໂລໃຫຍ່ເດີ ບາດລຳ ບາດ ບາດ ແປ ສີ່ໂຕ ສີ່ໂຕບໍ່? ໂອ້ ສີ່ໂຕນະ ປາກັງ ມີສີ່ໂຕແຫຼະທຸກຄົນ. ນີ້ຈະເປັນປາກັງໂຕມັນໃຫຍ່ເລີຍ ນີ້ຈະເປັນປາກັງໂຕມັນນ້ອຍ. ພາສາເຮົາເອີ້ນວ່າປາກັງນີ້ ຖ້າເປັນພາສາຂອງເຜົ່າກະໂດເອີ້ນຈະເປັນອາໂກນະ ອາໂກເດ້. ປາກັງນີ້ມັນຄ້າຍໆກັບປາຄໍ່ເດ້ທຸກຄົນ ນີ້ ຫຼືວ່າເປັນລູກຂອງປາຄໍ່ບໍ່ ບໍ່ຈັກນະ. ແຕ່ວ່າປາກັງນີ້ມັກອາໄສຢູ່ຕາມຫ້ວຍ ກໍຈະມີ ອັນນັ້ນແດ່ ກະປູ ອັນນີ້ພາສາເຮົາເອີ້ນວ່າກະເຢຍກຳ ກະເຢຍກຳເດ້. ແຕ່ວ່າພາສາລາວເຮົາກໍບໍ່ເຄີຍໄດ້ຍິນຈັກເທື່ອ ແຕ່ວ່າກະເຮົາບໍ່ຮູ້ວ່າໂຕໃດເຂົາເອີ້ນວ່າກະປູຫີນນະທຸກຄົນ ຫຼືວ່າກະປູແດງໆນີ້ບໍ່ ເຂົາເອີ້ນວ່າກະປູຫີນ ເຮົາກໍຍັງບໍ່ຮູ້. ນີ້ແຫຼະ ຈະມີປາເຮົາຊື້ຕາມຕະຫຼາດ ອັນນີ້ຈະເປັນປາແຫ້ງນະ ແຊບເດ້. ລາຄາກະໂລໜຶ່ງ 60 ພັນເດ້ ປານີ້ນະ. ເມຍເຮົາມັກອີ່ຫຼີກິນ. ນີ້ມາ ມີຈານອຽມອີແທນ ອຽມ ອຽມ ຖ້າເປັນພາສາເຮົາເອີ້ນ ຖ້າເປັນພາສາລາວເອີ້ນວ່າແຊບເດ້. ນີ້ແລ້ວກະເອື້ອຍຂອງເຮົາ ມັນເອົາຜົວ ຫາກະອາຍຸຈັກປີ? 2 ປີບໍ່? ແມ່ນບໍ່? 2 ປີ. ແຂ້ວກະມັນຕ່າງຈາກແຂ້ວຂອງໝູ່ ໜ້າລຸກຈົກ ນີ້ວ່ານະ. ນ້ຳຈະເປັນນ້ຳ ເອົານ້ຳຫ້ວຍເດ້. ໂອ້ ຄືຝຸ່ນດີນະທຸກຄົນ ຕ້ອງກິນກະຄ່ອຍໆກິນເດ້. ນີ້ ເຫັນບໍ່ ມາໄປໄດ້ດອກກຸມານດອກເກະ ຍັງເຈາະຕຣາຍາກະລອງລະ ກະລອງເຮີເຈາະຕຣາເຮີ ເຊັ່ນຕຳໄປໄດ້ຫຍັງ ມືເດີລັງ ເກະມັນມືດອກເກະ ດອງບາດມາລັງ ມື ບາດ ບາດລັງມືມັນດອງ ເຊັ່ນມາຫຍັງດອງ ບາດ ບາດ ໃຊ່ ໃຊ່ ຈະແດບເລີຍ ເອີ ໄຮ່ຂອງເອື້ອຍນີ້ ກໍມີແຕ່ຕອນດຽວ ແຕ່ວ່າເປົ້າໝາຍທີ່ເພິ່ນຈະປູກກະອັນໜຶ່ງ ປູກທຳອິດເຂົາເຈົ້າກະປູກເຂົ້າ ແລະ ປູກພ້ອມກັບມັນຕົ້ນເລີຍ ເພາະວ່າຢູ່ເຂດນີ້ເຂົາເຈົ້າເຮັດກະສອງອາຊີບຫຼັກ ກໍຄືເຮັດເຂົ້າກັບເຮັດມັນຕົ້ນນະ. ແຕ່ວ່າມັນຕົ້ນກະບາງປີກະລາຄາມັນຂຶ້ນ ແຕ່ວ່າບາງປີກະລາຄາມັນລົງໄດ໋. ແຕ່ວ່າເຂົ້ານີ້ເຂົາເຈົ້າປູກກະເປັນສອງແນວ ແນວເຂົ້າເຈົ້າກັບແນວເຂົ້າໜຽວ ເພາະວ່າສາເຫດທີ່ເຂົາເຈົ້າປູກເຂົ້າເຈົ້ານີ້ ຕອນແລງເຂົາເຈົ້າກະກິນເຂົ້າເຈົ້າ ຕອນເຊົ້າ ຕອນທ່ຽງ ເຂົາເຈົ້າກໍຈະກິນເຂົ້າໜຽວ ເພາະວ່າກິນເຂົ້າໜຽວນີ້ເຂົາເຈົ້າວ່າມັນຫິວຍາກ ກິນເຂົ້າເຈົ້ານີ້ມັນຫິວໄວເດ້ທຸກຄົນ ກໍເລີຍເຂົາເຈົ້າກໍ ເວລາເຂົາເຈົ້າເຮັດວຽກ ເຂົາເຈົ້າກໍກິນເຂົ້າໜຽວ ແລະ ອີກທີສອງ ວ່າເຂົ້າເຈົ້ານີ້ ຍາມມີແຂກຄົນມານະ ກໍສະດວກສະບາຍເວລາເຮັດກິນນະ ເນື່ອງຈາກວ່າເຮົາຈະບໍ່ໄດ້ອັນມາ ແຕ່ວ່າເຂົ້າໜຽວເຮົາກໍຕ້ອງມາກ່ອນ ກະເວລາແຂກກະໄປແບບດ່ວນໆ ເຂົາເຈົ້າກະເຮັດບໍ່ທັນແບບນັ້ນນະ ກໍເລີຍເຂົາເຈົ້າກໍຕ້ອງປຸກເຂົ້າເຈົ້າແດ່ນະ. ກໍເລີຍເຮົາເນຍ ເພິ່ນປູກຢູ່ໃນແຮ່ນີ້ຕອນດຽວ ເຂົາເຈົ້າສອງແນວ ເຂົາເຈົ້າກະແບ່ງເຄິ່ງນະ ເຂົ້າເຈົ້າເຄິ່ງໜຶ່ງ ເຂົ້າໜຽວເຄິ່ງໜຶ່ງນະ. ກວ້າງຍາວກະປະມານນະ ເຮັກຕາໜຶ່ງເລີຍ ເຮັກຕາໜຶ່ງ ເຮັກຕາໜຶ່ງກະຕາມຊາວບ້ານເຂົາເຈົ້າໄລ່ ເຂົາວ່າເຮັກຕາໜຶ່ງນີ້ກະ 100 ແມັດ ກວ້າງຍາວສະເໝີກັນ. ຖ້າເຂົາເຈົ້າສັກໄດ້ນີ້ ເຂົ້ານີ້ກໍປະມານ 50 ໂລ ສ່ວນຫຼາຍເຂົາເຈົ້າໄລ່ໃນເຂດນີ້ ເຂົາເຈົ້າໄລ່ເປັນປ່ອງນະ. ຖ້າສົມມຸດວ່າຄອບຄົວໜຶ່ງເຮັດໄດ້ປະມານ 180 ປ່ອງກະໂອເຄຢູ່ ກະພໍກິນ ກະບໍ່ກຸ້ມ ແຕ່ວ່າເຄິ່ງ ປະມານ 2-3 ເດືອນນະ ເພື່ອຈະຮອດລະດູເກັບກ່ຽວ ກະປະມານນັ້ນ. ແຕ່ວ່າຖ້າຄອບຄົວໜຶ່ງບໍ່ຮອດ 50 ໂລປູກເຂົ້ານີ້ກະມັນແຮງຄັກເດ້ນະ. ແຕ່ວ່າສ່ວນຫຼາຍກະ ຖ້າວ່າມັນດີແທ້ນະ ຖ້າດີໝົດໄຮ່ນີ້ກະດີ ບໍ່ມີລີບນະ ຫຼືບໍ່ມີສັດໄປທຳລາຍກະ ຊາວບ້ານກະກິນ ກະປະມານ 2 ເດືອນ ກະຮອດລະດູເກັບກ່ຽວນະ ບໍ່ກຸ້ມ 2 ເດືອນ. ແຕ່ວ່າໃນ 2 ເດືອນນີ້ ຖ້າບໍ່ກຸ້ມນີ້ ເຂົາເຈົ້າກໍໄປທຳງານ. ສ່ວນຫຼາຍເຂົາເຈົ້າອອກໄປທຳງານກໍຄືຢູ່ຫວຽດ ຢູ່ຫວຽດນາມ. ເພາະຢູ່ຫວຽດນາມກໍລາຄາກໍຄ່ອນຂ້າງດີ ຄ່າແຮງງານຂອງຊາວບ້ານນະ. ກໍເຂົາເຈົ້າມັກໄປທຳງານນະ. ແຕ່ວ່າບາງຄອບຄົວເຂົາເຈົ້າກໍຕິດໜີ້ກ່ອນ ແລະໄປຈ່າຍປີໜ້າອີກນະ ກໍຄືໄປຈ່າຍກໍເວລາເຂົາເຈົ້າຂາຍມັນບໍ ປະມານນັ້ນນະທຸກຄົນ. ຢ້ຳ ຢ້ຳແມ່ນຫຍັງຈ້ະ? ອັນນີ້ສອງຜົວເມຍເດ້. ຢ້ຳອີເຮືອນບໍ່ຈ້ະ ອີເຮືອນ? ຢ້ຳ ຢ້ຳອະ. ອາຫານນີ້ກໍປະມານນີ້. ນີ້ຈະເປັນຜັກກາດ ຜັກກາດເມັດນ້ອຍ. ເຊັ່ນກັນ ເອົາ ນະ ດຽວ ຍາໂຣະເນາະ. ຈາມກາງາ ໂຊງຕະປັດໄດ້ໄງເລີຍເນາະ. ລະເອີລະ. ແຕ່ວ່າເມື່ອເຂົາເຈົ້າຖາງແລ້ວ ຈູດແລ້ວ ເຂົາເຈົ້າກໍຕ້ອງຮື້ໃຫ້ມັນລະອຽດກ່ອນນະ ໄມ້ໂຕມັນເສດຊາກຈາກໄຟໄໝ້. ຄ່າ ເພິ່ນວ່າກໍປະມານອາທິດໜຶ່ງກໍຮື້ແລ້ວ. ມາຮື້ແລ້ວນີ້ກໍເຂົາເຈົ້າກໍຊັກເຂົ້າໄດ໋. ຊັກຢູ່ໃນເຂດນີ້ ເຂົາເຈົ້າກໍຈະເອີ້ນຊາວບ້ານມາຊັກຊ່ອຍນະ. ນະ ເຮັດອາຫານການກິນ. ແຕ່ວ່າບາງເທື່ອເຂົາເຈົ້າກໍຈະເຮັດແນວນີ້ ກໍຄືເຂົ້າກໍຂອງໃຜຂອງມັນ ແຕ່ວ່າອາຫານນີ້ເຈົ້າພາບເພິ່ນຈັດຕຽມແບບນັ້ນນະທຸກຄົນ. ແຊບຫຼາຍ. ກັນເນາະ ຈັງກໍໃຫ້ມັນເຈັບລວຍ. ຢ້ຳຈ່າຍເທັນ ແລະ ກິນວິມີຈ້ະ. ອໍ ຍັງບໍ່ທັນກິນເຂົ້າເຊົ້າເນາະ. ອັນຊົມໄປເລີຍ. ຢ້ຳຈະກິນຫຍັງເນາະ ຫຼືກະ? ບົນໂທລະສັບນະ ເປັນ ຫອຍເກ ທາງ ງານ 4 triệu 6 ຫັ້ນຢູ່ ປະຄັນຍະຢວນກູເລ. ອໍ. ມັນເປັນຈານດອກ ຍະໂຈລັງ ຍະຕະເລຍ. ແລ້ວງົວວ່າກັນຫຼາຍເດເນາະ. ເປັນຫຍັງຕະເລຍ ເປັນເລີຍເບີດເລີຍ. ກິນເຂົ້າແລ້ວຈັ່ງໃດກະພັກຜ່ອນກ່ອນນະ. ແຕ່ສຳລັບເຮົາກັບເມຍກະຈະກັບກ່ອນ. ແຕ່ວ່າຄືພວກເອື້ອຍເພິ່ນນີ້ ເຂົາເຈົ້າກໍຈະພັກຜ່ອນ ແລະ ມາເຮັດວຽກ ປະມານ 2 ໂມງ ເຂົາເຈົ້າເຂົ້າເຮັດວຽກຄືເກົ່າ. ໂອ້ ຖ້າເຮົາວັນດົງທົ່ງເດ້ ແກມເດີແທນ ບໍ່ໄປຫຍັງແຈນເດີ. ນີ້ ບັນຍາກາດຮ້ອນອີ່ຫຼີໃດ ໜ້າຈະວ່າຕອນແລງຝົນຕົກກໍບໍ່ຈັກນະ. ຄວາມຮ້ອນນີ້ໜ້າຈະຮອດ 45 ປະມານນັ້ນເລີຍທຸກຄົນ. ມື້ວານນີ້ກະ ຄລິບມື້ວານນີ້ເຮົາກະແບກອັນນັ້ນນະ ແບກຟືນເບື້ອງເທິງຫັ້ນ ໄປກອງຢູ່ລຸ່ມ ຢູ່ພຸ້ນ. ແລະ ເວລາມື້ໃດເຮົາກະມີໂອກາດ ເຮົາກະຈະໄປຕັດເປັນທ່ອນເປັນທ່ອນ ແລ້ວເອົາເມືອນະ. ຄລິບມື້ວານ ກະສຳລັບຄລິບມື້ນີ້ ເຮົາກະຢາກໄດ້ອັບເດດບັນຍາກາດກິນເຂົ້າຕອນທ່ຽງນະ. ອັນນີ້ຈະເປັນຟືນໃດ ຟືນຂອງເອື້ອຍ ແກ່ນໄມ້ຢາງໂບງ ໂຕທີ່ເຂົາເຈົ້າຂາຍໃຫ້ພໍ່ຄ້າ ແລະ ເຂົາເຈົ້າເຮັດເອົາແຕ່ເປືອກຂອງມັນ ແຕ່ວ່າແກ່ນນີ້ເຂົາເຈົ້າກະບໍ່ຂາຍ ແລະ ເອົາໄວ້ກອງແບບນີ້ ແລະ ເຮັດຟືນ ເພື່ອຈະເຮັດອາຫານການກິນນະ. ເພາະວ່າຢູ່ເຂດນີ້ເຂົາເຈົ້າຈະບໍ່ມີຖ່ານເດ້ ເຂົາເຈົ້າຈະເອົາຟືນເປັນທ່ອນນີ້ແຫຼະທຸກຄົນ. ຖ້າສົມມຸດວ່າຄືໝົດກອງອັນນີ້ນະ ເຂົາເຈົ້າໃຊ້ກໍປະມານ ຖ້າເຂົາໃຊ້ດຸໆນີ້ປະມານ 2 ເດືອນກໍໝົດ. ແຕ່ວ່າຖ້າຊາວບ້ານເພິ່ນເຮັດຖ່ານໄດ້ນີ້ກໍປະມານ ໝົດກອງນີ້ກໍໜ້າຈະຮອດປີໄດ໋ ຖ້າເຮົາດັງຖ່ານຢູ່ໃນໄຟ. ແຕ່ວ່າເຂົາເຈົ້າເຮັດບໍ່ໄດ້ ກໍເລີຍເຂົາເຈົ້າເອົາແບບນີ້ກໍປະມານ 2 ເດືອນກໍໃຊ້ໝົດ ກໍໄປຫາໃໝ່ແບບນັ້ນນະ. ເພາະວ່າບໍ່ແມ່ນວ່າພຽງແຕ່ຊາວບ້ານເຂົາເຈົ້າເຮັດອາຫານການກິນ ແຕ່ວ່າເພິ່ນກໍຍັງດັງຟືນດັງໄຟ ຈະຕາກເຂົ້າບໍ່ ປະມານນັ້ນ. ມີຫຼາຍສິ່ງຫຼາຍຢ່າງ ເວລາຝົນຕົກກໍຕາກເຂົ້າມັນແຫ້ງລະຕຳນະ ແບບນັ້ນນະທຸກຄົນ. ນີ້ ເອົາ ກະສຳລັບຄລິບນີ້ກະເຮົາຢາກເອົາສ່ຳນີ້ແຫຼະທຸກຄົນ. ເຮົາຂໍຂອບອົກຂອບໃຈ FC ແລະ ພີ່ນ້ອງທຸກທີ່ທຸກບ່ອນ ຫຼືວ່າ FC ທຸກທີ່ທຸກບ່ອນ ບໍ່ວ່າທາງຝັ່ງໄທຝັ່ງລາວ ທີ່ເຂົ້າມາຕິດຕາມຮັບຊົມ ມາໃຫ້ກຳລັງໃຈແກ່ບ່າວເຕີມຕະຫຼອດນະ. ອັນນີ້ຈະເປັນວິຖີຊີວິດຂອງຄອບຄົວບ່າວເຕີມ ຫຼືວ່າວິຖີຊີວິດຂອງຊາວບ້ານໃນເຂດນີ້ນະ. ກໍປະມານນີ້ແຫຼະທຸກຄົນ. ເຮົາກໍຢາກອັບເດດໃຫ້ທຸກຄົນກໍໄດ້ເບິ່ງໄດ້ຊົມ ຊີວິດຂອງຄົນບົນດອຍ ກະຊົມກັບຊ່ອງຂອງເຮົານະ. ເຮົາກໍຊ່ອງເຕີມຄົນດອຍ ກໍເຮົາກໍດຳເນີນຊີວິດຕາມພູຕາມດອຍນີ້ແຫຼະທຸກຄົນເອີຍ. ແຕ່ວ່າຢ່າລືມໃຫ້ພີ່ນ້ອງກະຮັບຊົມໃຫ້ກຳລັງໃຈ ແລະ ກົດໄລກົດແຊ ກົດຄອມເມັນ ເພື່ອມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນນະ. ລາກ່ອນ ຂໍໃຫ້ທຸກຄົນທີ່ໄດ້ຊົມ ໃຫ້ມີສຸຂະພາບເຂັ້ມແຂງ ຈະເລີນຮຸ່ງເຮືອງນະ ລ່ຳລວຍນະທຸກຄົນນະ. ໂອເຄ ເອົາສ່ຳນີ້ແຫຼະ ລາກ່ອນທຸກຄົນ ບາຍບາຍ.